ລຸກແຕ່ເດິກຕື່ນແຕ່ເຊົ້າພີ່ນ້ອງເອີຍ ຍ່າງໄປຫຼັງບ້ານ ໄປຫາເອົາໜໍ່ໄມ້ກ່ອນມື້ນີ້ ໄປຫາເກັບໜໍ່ໄມ້ວ່າຊິເອົາເມືອແກງຢູ່ບ້ານໄດ໋ມື້ນີ້ໄດ໋. ໄປເດີ ຜູ້ໃດວ່າງຊິມາຫຼິ້ນບ້ານນຳມື້ນີ້ເດີ ໄປຫາໜໍ່ໄມ້ກ່ອນເດີ. ຫຼັງຈາກມາຮອດກໍໜໍ່ໄມ້ພີ່ນ້ອງເອີຍ ເບິ່ງແດ່ນີ້ ຄັກແທ້ ໜໍ່ບັກໃຫຍ່ໜຶ່ງນີ້. ນີ້ໜໍ່ໄມ້ພີ່ນ້ອງ ສະອອນຢູ່ບໍ່ນີ້ ສະອອນຢູ່ບໍ່ໜໍ່ໄມ້ເພິ່ນນະນີ້ ພໍໄດ້ແກງຢູ່ໄດ໋ ຄັກແທ້. ໜໍ່ໄມ້ເພິ່ນພີ່ນ້ອງ ພໍໄດ້ມາແກງ ມາເດີ ມາເດີ. ຕັງເທິງກໍພໍຕັງເທິງພີ່ນ້ອງເອີຍ ຫຼາຍແທ້ນີ້. ວ່າຊິມາແກງຢູ່ບ້ານພຸ້ນເດ້ ມາເດີ ຊາວບ້ານກໍໄດ້ ໃຜຢູ່ໃກ້ຢູ່ໄກກໍມາກິນນຳກັນເດີ. ໜໍ່ໄມ້ນີ້ໜ້ອຍຫຼາຍ ໜ້ອຍຫຼາຍກໍກິນນຳກັນພີ່ນ້ອງ ປັນກັນກິນມັນຈັ່ງແຊບ. ນີ້ນະ ຫຼາຍແທ້ໜໍ່ໄມ້ກໍໄດ້ ພໍດີອ່ອນພີ່ນ້ອງເອີຍ ພໍດີຕຸບໆກິນ ງາມແທ້ໆນີ້. ລຸກແຕ່ເດິກແດ່ມື້ນີ້ຮະ ຊິອອກສວນ ຊິອອກສວນໄປຫາເກືອເປັດເກືອໄກ່ປ່ອຍງົວພີ່ນ້ອງເອີຍ. ເມືອບ້ານກ່ອນ ຍ່າງມາຫັກໜໍ່ໄມ້ແລ້ວກໍຢູ່ກັບຄອກໝູແລ້ວພີ່ນ້ອງເອີຍນະ. ອີກປະມານ 4-5 ມື້ເຮົາຈະໄດ້ອອກແລ້ວໝູນີ້ ຜູ້ໃດສັ່ງ ຜູ້ໃດຈອງກໍມາເບິ່ງເອົາເດີພີ່ນ້ອງເດີ. ເອົາ ໂຕນີ້ວ່າຊິເອົາກໍຄືພໍກະເທີນເນາະພີ່ນ້ອງເນາະ. ເປັນແໜງນີ້ສັ້ນໆນີ້ ງາມແທ້ ຈຸ້ມດູມຢູ່ ຄືໜາມມິ້ນນີ້ພີ່ນ້ອງເອີຍ ຄັກແທ້ໆນີ້. ໂຕນີ້ໃຫຍ່ໆແລ້ວເອົາໄດ້ແບບນີ້ເນາະ ເກັບໄປຊະກ່ອນພີ່ນ້ອງເອີຍ ເກັບໄປກ່ອນ ຖ້າວ່າມັນບໍ່ພໍກໍຊິໄດ້ລຳເອົາໂຕນີ້ເດ້ນີ້. ເກັບໄປເບິ່ງກ່ອນ ເກັບໄປໂຕຈິງມັນຊະກ່ອນ ຍາວໆໃຫຍ່ໆນີ້. ເພື່ອຊິເມືອບ້ານພີ່ນ້ອງ ເມືອຫຼິ້ນງານທາດ ງານທາດໂພນບ້ານເຮົາພຸ້ນແຫຼະ. ຫຼັງຈາກເກັບແລ້ວກໍປະມານນີ້ແຫຼະພີ່ນ້ອງເອີຍ ໄດ້ຢູ່ໝໍ້ໜຶ່ງ ໜໍ່ໄມ້ຂ້ອຍນີ້ນະ ແຕ່ວ່າຍັງຢູ່ເທິງກໍຍັງຢູ່ ຢູ່ພຸ້ນກໍຍັງຢູ່ພີ່ນ້ອງເອີຍ. ເກັບໄປຊັ້ນແຫຼະ ເລັມໄປນຳ ຍັງມີຢູ່ ພໍໄດ້ແກງ. ນີ້ແຮງຫຼາຍພີ່ນ້ອງ ນີ້ບໍ່ ນີ້ໆໆ ໜໍ່ໄມ້ມື້ນີ້ພີ່ນ້ອງ ເປັນຕາສະອອນແທ້ໆນີ້. ມາເດີ ມາເດີ ແກງໜໍ່ໄມ້ແຊບມື້ນີ້.